ສະບາຍດີເດີທຸກຄົນ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຫຼືວ່າພີ່ນ້ອງຝັ່ງລາວ ແລ້ວກະ FC ທາງຄົນລາວຢູ່ຕ່າງປະເທດ ຫຼືວ່າ FC ໄທຢູ່ຕ່າງປະເທດເນາະ. ມາມື້ນີ້ເຮົາພາກັນມາເຮັດລາບໝາກຈອງກິນ. ເຄີຍກິນບໍ່ລາບໝາກຈອງນີ້ ຫຼືວ່າລາບລູກສຳລອງເນາະ? ວິທີເຮັດກໍບໍ່ໄດ້ຍາກ ໜຶ່ງກໍຄືເອົາໝາກຈອງ ຫຼືວ່າລູກສຳລອງນະ ໄປແຊ່ນ້ຳປະມານ 20 ຫຼື 30 ນາທີ. ໃນຕອນທີ່ເຮົາແຊ່ໝາກຈອງໄວ້ເນາະ ເຮົາກໍມາຕົ້ມປາ. ກ່ອນທີ່ເຮົາຈະຕົ້ມປາກໍມີຫົວສີໄຄ ຫົວສີໄຄນີ້ທຸບແດ່ເດີ ອັນນັ້ນ ແລ້ວກໍຂ່າ ນ້ຳປະມານ 2 ລິດນີ້ແຫຼະ ປາກໍປະມານໂລປາຍ ໂລ 2 ໂລ 3 ແລ້ວກໍໃສ່ນ້ຳປາແດກລົງໄປ ແລ້ວກໍໃສ່ໃບຂີ້ຫູດນຳ. ອັນນີ້ຄືໝໍ້ຂອງຂ້ອຍມັນນ້ອຍເນາະ ປາໂຕໃຫຍ່ຂ້ອຍຈະປີ້ນເອົາ ຕົ້ມມັນສຸກຂ້າງໜຶ່ງແລ້ວກໍປີ້ນເອົາ. ແລ້ວກະເຮົາກະມາເບິ່ງໝາກຈອງທີ່ເຮົາແຊ່ນະ ມັນບານແລ້ວເນາະ ເຮົາກໍມາເກັບກາບເກັບເປືອກມັນອອກ. ທີ່ຈິງແລ້ວນະ ພວກເຈົ້າ ຕອນທີ່ພວກເຈົ້າແຊ່ແລ້ວ ໝາກຈອງຫັ້ນນະ ໃຫ້ສັງເກດເບິ່ງ ຫາຮູ້ສຶກວ່າມັນເລີ່ມອ່ອນ ມັນເລີ່ມອັນນັ້ນ ຊິບານແລ້ວ ເຮົາກໍແກະເປືອກມັນອອກໂລດ ມັນຈຶ່ງບໍ່ຍາກໃນຕອນທີ່ເຮົາຈະມາເຄ່ຍຫາກາບມັນແບບຊີ້. ອັນນີ້ຄືຂ້ອຍໄປຕົ້ມປາເນາະ ຂ້ອຍໄປເຮັດແນວອື່ນ ມັນກະບານໄປ ແຕ່ກະບໍ່ເປັນຫຍັງດອກ ກະມີເວລາ ກະເລືອກເອົາກາບມັນອອກແບບຊີ້. ແຕ່ຖ້າຜູ້ໃດທີ່ເວລາສັ້ນໆນະ ເວລາແຊ່ປຶບນະ ປະມານ 10 ນາທີບໍ ຫຼື 5 ນາທີນີ້ແຫຼະ ມັນອ່ອນ ເຮົາກະແກະກາບມັນອອກໂລດ ກ່ອນມັນຊິບານ. ຄັນມັນບານແລ້ວ ມັນກະຊິເສຍເວລາໃນການເອົາເປືອກອອກ. ແລ້ວກະເຮັດຄ່ອຍໆເດີກັບໝາກຈອງນະ ເພາະວ່າມັນຈະມຸ່ນໄດ໋ພວກເຈົ້າ ເພາະໝາກຈອງນີ້ມັນເປັນແບບວ່າ ຊິວ່າຈັ່ງໃດ ຄືເຈລີນີ້ລະ. ແລ້ວກະເອົາປາໄວ້ໃຫ້ມັນສະເດັດນ້ຳເນາະ. ອັນນີ້ຄືປາທີ່ມັນສຸກແລ້ວ ເຮົາກໍປົງໝໍ້ຂຶ້ນ ແລ້ວກໍຂົ້ວໝາກເຜັດ ກະທຽມ ແລ້ວກໍຫົວຫອມ ຫຼືວ່າຈີ່ກໍໄດ້ ຖ້າຜູ້ໃດມີເຕົາຖ່ານນະ ແຕ່ວ່າຂ້ອຍບໍ່ມີເຕົາຖ່ານ ຂ້ອຍຈະຂົ້ວເອົາໃສ່ໝໍ້ຂ້າງ. ຂົ້ວຈົນຫອມແລ້ວ ເຮົາກໍເອົາຂຶ້ນໄປຕຳ. ການເຮັດລາບໝາກຈອງ ຫຼືວ່າລາບລູກສຳຮອງບໍ ຫຼືສຳລອງນີ້ແຫຼະ ອັນນັ້ນກໍຄ້າຍໆເຮັດແບບດຽວກັນກັບລາບເທົາເດີ. ຫຼັງຈາກທີ່ເຮົາຕຳໝາກເຜັດ ຕຳກະທຽມ ຫົວຫອມ ທີ່ເຮົາຈີ່ຫອມໆແລ້ວເນາະ ເຮົາກໍມາແກະເອົາປາອອກ ແກະເອົາແຕ່ຕອນມັນນະ ເອົາແຕ່ຊີ້ນມັນນະ ບໍ່ເອົາເດີກ້າງມັນນະ. ຖ້າຜູ້ໃດມີຫົວຫອຍຈູບ ຫຼືວ່າຫົວຫອຍປາກກວ້າງກະໃສ່ນຳເດີ ແຮ່ງແຊບ. ແຕ່ວ່າຂ້ອຍຢູ່ເມືອງນອກ ຂ້ອຍຫາ ບາງເທື່ອຫອຍມັນກໍຂາດຕະຫຼາດເນາະ ຫອຍແຊ່ແຂງນະ ບໍ່ມີກະໃສ່ແຕ່ປາກໍໄດ້. ຖ້າຜູ້ໃດຢູ່ຕ່າງປະເທດນະ ບໍ່ມີປານິນຫັ້ນນະ ໃສ່ປາຊາບະ ຫຼືວ່າປາຂອງຕ່າງປະເທດ ປາທູກໍໄດ້ ປາຄໍ່ກໍໄດ້. ແລ້ວກໍເຮົາກໍຕຳໝຸ່ນໆ ຕຳຈົນມັນລະອຽດ ຫຼືວ່າບໍ່ໝຸ່ນກໍແລ້ວແຕ່ຜູ້ມັກເນາະ. ອັນນີ້ຄືນ້ຳຕົ້ມປາທີ່ເຮົາໃສ່ປາແດກນຳ ເຮົາກໍຕອງເອົາແຕ່ນ້ຳມັນ ແລ້ວກໍເຮົາກໍເອົາມາໃສ່ໃນທີ່ວ່າປາທີ່ເຮົາຕຳນີ້ ຄ້າຍໆກັບເຮັດປົ່ນປາແຫຼະພວກເຈົ້າ. ແຕ່ຢ່າໃສ່ນ້ຳຫຼາຍເດີ ເພາະວ່າອັນນັ້ນ ລາບໝາກຈອງນີ້ ເຮົາບໍ່ຕ້ອງການນ້ຳຫຼາຍ ມັນຕ້ອງການແບບນ້ຳພໍດີ ແບບອຸຈຸຫັ້ນນະພວກເຈົ້າ. ແລ້ວກໍປຸງລົດຊາດແປ້ງນົວ ແລ້ວກໍເກືອ ນ້ຳປາ ແລ້ວກໍໝາກເຜັດປົ່ນຈັກໜ້ອຍໜຶ່ງ ເພາະຂ້ອຍເປັນຄົນມັກກິນເຜັດ. ນ້ຳປາແດກ ນ້ຳທີ່ວ່າຂ້ອຍຕົ້ມປາປະມານ 2 ລິດ ແລ້ວກໍນ້ຳປາແດກປະມານຫ້າຫຼືຫົກບ່ວງ ຕັກກິນ. ປາກໍປະມານໂລ 2 ໂລ 3. ບາດເວລາເຮົາຕົ້ມປາໄປດົນໆໄປ ນ້ຳມັນກໍບົກລົງເນາະ ມັນກໍແຫ້ງລົງ. ລົດຊາດກໍຊິມເອົາ ເຮົາມັກແບບໃດ ຄ້າຍໆກັບປົ່ນປາ ຫຼືວ່າລາບເທົາ. ອັນນີ້ຄືໝາກຈອງທີ່ເຮົາແຊ່ຈົນມັນແລ້ວເນາະ ເຮົາລ້າງຮຽບຮ້ອຍແລ້ວ ເຮົາກໍມາໃສ່ໃນໝໍ້. ແລ້ວກໍເຄື່ອງຄຽງມັນ ເຄື່ອງຜັກກໍມີໝາກຖົ່ວ ໝາກຖົ່ວກໍຊອຍແບບວ່າຕອນພໍດີ ຢ່າຊອຍໜາຫຼາຍ ແລ້ວກໍຢ່າບາງຫຼາຍ. ໝາກຖົ່ວກໍໃສ່ໄປໂລດຕາມມັກ ຂ້ອຍໃສ່ອັນປະມານບໍ່ຮອດມັດຊ້ຳພວກເຈົ້າ ທີ່ຂາຍໃນບ້ານເຮົານະ ມັດນ້ອຍໆນະ. ທີ່ຈິງແລ້ວມັກແບບໃດ ມັກຫຼາຍມັກໜ້ອຍກະແລ້ວແຕ່ເຮົາກິນເນາະ ແຕ່ວ່າໃສ່ຫຼາຍມັນກະຊິບໍ່ແຊບ ຕ້ອງໃຫ້ພໍດີ. ຂ້ອຍໃສ່ນີ້ເນາະ ໝາກເຂືອ ແລ້ວກະໝາກຖົ່ວ ໝາກແຂ້ງນີ້ລວມກັນປະມານໜຶ່ງຖ້ວຍກະປະມານ 2 ຫຼື 3 ຂີດນີ້ແຫຼະ 2 ຂີດກວ່ານີ້ແຫຼະ ປະມານນີ້. ບາງຄົນເຂົາກໍຈະໃສ່ໝາກເຂືອເຫຼືອງ ແຕ່ວ່າຂ້ອຍບໍ່ມີ ຂ້ອຍກໍບໍ່ໃສ່. ຊອຍບາງໆ ເຮັດຄ້າຍໆຄືລາບເທົາແຫຼະພວກເຈົ້າ. ແລ້ວກໍໝາກເຂືອ ໝາກເຂືອອັນນ່າ ໝາກແຂ້ງ ອັນນ່າ ພາສາອີສານເຮົາເອີ້ນໝາກເຂືອພວງເນາະ. ແລ້ວເຮົາກໍເອົາໄປປົນໃສ່ກັບນັ້ນນະ ພວກທີ່ວ່າເຮົາເຮັດກ່ອນນະ ມີປາ ແລ້ວກະໝາກຈອງ ແລ້ວກະຄົນໃຫ້ມັນເຂົ້າກັນ ຊິມເອົາລົດຊາດມັກແບບໃດ. ແລ້ວໄດ໋ນີ້ ບໍ່ໄດ້ຍາກໄດ໋ນີ້ນະ ແລ້ວແຫຼະ ອັນທີ່ວ່າລາບໝາກຈອງ ເປັນອາຫານທາງພາກໃຕ້ເນາະ ປາກເຊບໍ. ຖ້າພີ່ນ້ອງຝັ່ງໄທເຄີຍໄປອັນນ່າ ລາວປາກເຊເນາະ ອັນນ່າ ຖ້າມີໂອກາດໄດ້ກິນນີ້ກໍລອງກິນເດີ ກໍແຊບໄດ໋ລະ. ແລ້ວກໍຊອຍຜັກບົ່ວ ຜັກຫອມປ້ອມໃສ່ ສຸດທ້າຍ ລົດຊາດມັນກໍຈະອອກ ຊິວ່າຈັ່ງໃດກ່ອນ ອັນນ່າ ຫອມປາແດກ ຫອມເຄື່ອງ ແລ້ວກໍນົວປານິນ ແລ້ວກໍອັນນ່າ ໝາກຈອງມັນກໍຊິເປັນແບບ ອັນນ່າ ຄ້າຍໆເຈລີນະ ກຸບກັບ ກຸບກັບ ແລ້ວກໍອັນນ່າ ຜັກກໍຜັກສົດກອບ ອັນນ່າ ໝາກເຂືອ ໝາກແຂ້ງ ໝາກຖົ່ວ ແຊບເດ້. ຂ້ອຍມັກ. ແລ້ວກະການທີ່ເຮັດລາບໝາກຈອງ ຢ່າໃສ່ນ້ຳຫຼາຍເດີ ບໍ່ຊັ້ນມັນຈະບໍ່ແຊບ ພວກເຈົ້າຕ້ອງນ້ຳພໍດີແບບຊີ້ນະ. ແລ້ວເຮົາກໍຕັກຂຶ້ນໃສ່ຖ້ວຍເສີບກິນໄດ້ເລີຍ. ແລ້ວລາບໝາກຈອງ ຫຼືວ່າລາບລູກສຳຮອງ ຫຼືສຳລອງນີ້ແຫຼະ. ຂໍໂທດຂໍອະໄພເດີຖ້າເວົ້າຜິດ. ລູກສຳລອງເນາະ. ມາເດີ ບາດນີ້ມາກິນນຳກັນ ແລ້ວແຫຼະ. ບາຍບາຍ.